ຂີ່ລົດເພິ່ນມານະ. ຫາກໍລົງມາເບິ່ງເຮີດຽວນີ້. ໄປເຊີແຕ່ເກົ່າ ບັດໄປຫາເລາະແຖວອື່ນຮູ້ບໍ່? ຢູ່ເພິ່ນມາ. ອັນນີ້ສາວເທາະກັບສາວເປ້ງເພິ່ນ ພີ່ນ້ອງ ຊິມາທ່ຽວບຸນຊົງເຮີ. ບັນເບິ່ງຊິໜີເລີຍ ບັດດົງທະດາຊິໜີເນາະ ພີ່ນ້ອງເນາະ ກຳລັງປ່ອຍອອກໄປ ພີ່ນ້ອງເອີຍ. ຊູຊີ ຊູຊີກັນອອກໄປຢູ່ ພີ່ນ້ອງເອີຍ ນ້ຳແຕກກະຈຸຍກະຈາຍອອກໄປແລ້ວ ພີ່ນ້ອງເອີຍນີ້. ກາບທັກທາຍສະບາຍດີນະ FC ທຸກໆຄົນທີ່ເຮົາມາຕິດຕາມ ແລະ ຮັບຊົມເນາະ ພີ່ນ້ອງເນາະ ບໍ່ວ່າຊິເປັນພີ່ນ້ອງຝັ່ງລາວ ຫຼື ຝັ່ງໄທ ຫຼື ສະຫະລັດອາເມລິກາເນາະ ພີ່ນ້ອງເນາະ ທີ່ເຮົາມາຊົມໃນຄລິບນີ້ ພີ່ນ້ອງເອີຍ. ມື້ນີ້ກະເປັນບຸນຊົງເຮີເມືອງອາດສະພອນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ແລ້ວຂ້ອຍກະໄດ້ມາຮອດບຸນແລ້ວຕອນນີ້ເນາະ ພີ່ນ້ອງເນາະ. ແລ້ວຂ້ອຍຊິພາທຸກຄົນເຮົາໄປເລາະຊົມເບິ່ງບັນຍາກາດດ້ານໃນເນາະ ພີ່ນ້ອງເນາະ. ຕອນນີ້ກໍປະມານຕອນ 11 ໂມງ 11 ໂມງປາຍໆ ພີ່ນ້ອງເນາະ. ພາໄປເບິ່ງດ້ານໃນນຳກັນ ພີ່ນ້ອງເອີຍ ວ່າມັນຊິເປັນແນວເລີແດ່. ແລ້ວຂ້ອຍກະຊິຍ່າງເຮົາໄປຊົມບັນຍາກາດດ້ານໃນເນາະ ພີ່ນ້ອງເນາະ ວ່າມັນຊິເປັນແນວເລີແດ່. ພາພີ່ນ້ອງເລາະເບິ່ງເລາະຊົມນຳກັນ ພີ່ນ້ອງ. ມື້ນີ້ຊິເປັນມື້ທີສອງ ພີ່ນ້ອງເອີຍ ຂອງການແຂ່ງເຮີ. ວານນີ້ຊິເປັນມື້ທີໜຶ່ງ ມື້ນີ້ເປັນມື້ທີສອງ ມື້ອື່ນມື້ທີສາມ ພີ່ນ້ອງເອີຍ. ຖືວ່າບັນຍາກາດດ້ານໃນກະຄົນມາຫຼາຍສົມຄວນເດ້ ພີ່ນ້ອງເອີຍ. ບ້ານຈຸມເຈແຖວເຄີ ຫຼື ແຖວເມືອງອາດສະພອນນີ້ ເຂົາກະຊິມາຊົມມາເຊເນາະ ພີ່ນ້ອງເນາະ. ຄົນມາຫຼາຍສົມຄວນນະ ຄົນທີ່ມາຊົມມາເຊເນາະ ພີ່ນ້ອງເນາະ. ຕາມແຄມຝັ່ງນີ້ຖືວ່າຫຼາຍສົມຄວນນະ. ຖືວ່າດ້ານນີ້ກະຫຼາຍສົມຄວນນະ ພີ່ນ້ອງເນາະ. ອັນນີ້ກະຊິເປັນສາວໆ ຂ້ອຍ ພີ່ນ້ອງເນາະ ຊິມາຊົມມາເຊເຮີ ພີ່ນ້ອງ. ຈັກສາວໆທາງບ້ານເລີແລ້ວ ຂ້ອຍກະຊິຍ່າງເຂົ້າໄປຖາມນະ ພີ່ນ້ອງເນາະ. ສະບາຍດີ. ສະບາຍດີ. ມາຮອດແຕ່ເຫິງແລ້ວບໍ່ນີ້ນະ? ໂດຍ. ມາກັບເພິ່ນບໍ່ມື້ນີ້ນະ? ມາກັບໝູ່ຈັກຄົນວະ? ຜູ້ນີ້ເນາະ ຮຽນຫ້ອງເລີລະ? ມ.7 ມ.7 ເນາະ ຈົບປີນີ້ເນາະ. ໂດຍ. ມີຜູ້ບ່າວແລ້ວບໍ່ຕອນນີ້ນະ? ບໍ່ມີ. ໂສດຢູ່ເນາະ. ຊື່ແນວເລີວະ? ຊື່ນ້ຳທິບ. ນ້ຳທິບເນາະ. ຢູ່ບ້ານເລີວະ? ບ້ານໜອງເດີນ. ບ້ານໜອງເດີນນີ້ເນາະ. ວານນີ້ກໍມາບໍ່? ມາ. ມາເນາະ. ມື້ອື່ນເດມາອີກ? ມາ. ຜູ້ນີ້ໄດ້ຊື່ແນວເລີວະ? ຊື່ລົມມາ. ລົມມາ. ຮຽນຫ້ອງເລີລະເຈົ້ານະ? ມ.7 ຄືກັນ. ມ.7 ເນາະ. ຢູ່ບ້ານດຽວນີ້ບໍ່? ບ້ານກະສຸງພຸ້ນ. ແມ່ນມາກັບຜູ້ບ່າວບໍ່ມື້ນີ້ນະ? ຍັງໂສດຢູ່ເນາະ. ອັນໄປເທື່ອແຕ່ລະມື້ນະ? ມາໂຮງຮຽນ. ກ່ຽວລະເຂົ້າເຈົ້ານະ? ກ່ຽວແລ້ວ. ກ່ຽວແລ້ວເນາະ. ແລ້ວລະບໍ່? ແລ້ວກໍເຂົ້າດອກຍັງເຂົ້າກັນ. ມີເອົາບໍ່ຄົນໄປຊ່ອຍນະ? ເອົານັ້ນແຫຼະເນາະ. ສະບາຍດີ. ຊື່ແນວເລີວະເຈົ້ານະ? ຊື່ແອນນີ້. ແອນນີ້ ຢູ່ບ້ານເລີວະ? ບ້ານດົງວຽງດິນ. ບ້ານດົງວຽງດິນເນາະ. ມາທາງແມ່ຍະບໍ່? ມາແຕ່ດົງວຽງດິນນະ? ຍະຢູ່. ອັນຂີ່ລົດຈັກມາບໍ່? ໂດຍ. ວານນີ້ມາບໍ່? ວານນີ້ນະ? ບໍ່ໄດ້ມາ. ມາແຕ່ມື້ນີ້ເນາະ. ມື້ອື່ນມາບໍ່? ມື້ອື່ນນະ? ມາ. ມື້ແລງເດ? ບໍ່ໄດ້ມາດອກ. ຮຽນຢູ່ບໍ່ເຈົ້ານະ? ໂດຍ ຮຽນຢູ່. ມ.ເລີ? ມ.7. ມ.7 ຄືດຽວເນາະ. ຈົບປີນີ້ເນາະ. ຈົບນີ້ວາງແຜນວ່າຊິໄປຮຽນເພິ່ນຕໍ່ນະ? ຍັງບໍ່ຮູ້. ແລ້ວຂ້ອຍກໍຊິຍ່າງເລາະໄປທາງພຸ້ນ ພີ່ນ້ອງເອີຍ. ຂາຍເພິ່ນແນ່ນີ້ນະ? ອໍ ຂາຍຫຼາຍອັນອີ່ຫຼີເນາະ. ແມ່ຄ້າຊື້ແນ່ເລີ ແມ່ຄ້ານີ້? ຊື້ນີ້ເນາະ. ຂາຍດີຢູ່ບໍ່ມື້ນີ້ນະ? ເພິ່ນມາກໍແວະມາອຸດໜູນເພິ່ນໄດ້ ພີ່ນ້ອງເອີຍ. ເພິ່ນຂາຍເຄື່ອງແຄມກົກໄມ້ນີ້ເນາະ. ຢູ່ເມືອງອາດສະພອນ ພີ່ນ້ອງ ບຸນຊົງເຮີ. ມີຫຼາຍອັນນຳເນາະ. ຕອນນີ້ກໍອອກມາແລ້ວນະທຸກຄົນ ກຳລັງຊູຊີຊູສີກັນມາຢູ່ ພີ່ນ້ອງເອີຍ. ປ່ອຍມາແລ້ວ ແຕ່ວ່າຂ້ອຍໄປຈັກວ່າທີມເລີກັບທີມເລີເນາະ ພີ່ນ້ອງເນາະ. ຂ້ອຍຢູ່ທາງພີ້ນີ້ວ່າເພິ່ນຊິໄປ ເພິ່ນຊູຊີຊູສີກັນໄປຢູ່ເນາະ ພີ່ນ້ອງເນາະ. ນີ້ຄືຊິຮອດຫຼັກໄຊແລ້ວ ພີ່ນ້ອງເອີຍ. ຍັງອີກ ດຶບ ດຶບ ໂອ້ ເຮົາເສັ້ນໄຊເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ສະແດງວ່າທາງຝັ່ງເບື້ອງຕາເວັນຕົກ ເຮົາເສັ້ນໄຊກ່ອນ ພີ່ນ້ອງເນາະ. ຝັ່ງຕາເວັນອອກ ເຮົາເສັ້ນໄຊຕາມຫຼັງ ພີ່ນ້ອງເອີຍ. ສະບາຍດີ. ຊື່ແນວເລີວະເຈົ້ານະ? ຊື່ພອນ. ມາແຕ່ບ້ານເລີວະ? ພັດຂະຫຍາເນາະ. ມາຮອດເຖິງແລ້ວບໍ່? ມາຮອດເຖິງແລ້ວເນາະ. ມາຈັກຄົນວະ? ມາສອງຄົນນີ້ເນາະ. ວານນີ້ກໍມາບໍ່? ຜູ້ນີ້ໄດ້ຊື່ແນວເລີວະ? ຫຼ້ານ້ອຍເນາະ. ຮຽນຢູ່ຫ້ອງເລີເຈົ້ານະ? ຈົບແລ້ວເນາະ. ມີຜູ້ບ່າວແລ້ວບໍ່ຕອນນີ້ນະ? ອັນຈົບແລ້ວວ່າຊິໄປຮຽນເພິ່ນຕໍ່ນະ? ໄປເຮັດງານຢູ່ໄທເນາະ. ເຮັດງານເພິ່ນນັ້ນນະ. ຍັງນະໄປອີກບໍ່ນະ? ສະບາຍດີ. ນ້ອງຊື່ແນວເລີວະ? ຊື່ນ້ຳຝົນ. ຊື່ນ້ຳຝົນ. ມາແຕ່ບ້ານລະຫວາ? ນາຂາມ. ດົງນາຂາມ ມາຮອດເຖິງລະບໍ່ນີ້ນະ? ໂດຍ. ຂີ່ລົດເປີມານະ? ຂີ່ລົດເຈົ້າມາ. ຂີ່ລົດຈັກ? ຂີ່ລົດໄຖ. ຜູ້ນີ້ໄດ້ຊື່ແນວລະຫວາ? ພິມ ເຫັນຫ້ອງເລີຍລະ ຮອດແລ້ວເນາະ. ໄປເຮັດງານບໍ່ ຫຼືຢູ່ບ້ານຄູ່ມື້ນີ້ນະ? ກ່ຽວລະເຂົ້າເຈົ້ານະ? ກ່ຽວແລ້ວເນາະ. ຜູ້ຈົບຜູ້ງາມເດີພີ່ນ້ອງ ສາວດົງນາຂາມນີ້. ອັນນີ້ຊິເປັນທັງສາວສີພາຍນະທຸກຄົນ. ແລ້ວຂ້ອຍກະຊິຍ່າງເລາະຈົນອ້ອມໜອງສານີ້ເລາະ ພີ່ນ້ອງເນາະ ເລາະໄປທາງພຸ້ນລະ ເລາະໄປພຸ້ນ ຕໍ່ໜ້າພຸ້ນ ກຳລັງຍ່າງໄປຢູ່ພີ່ນ້ອງເອີຍ ຕອນນີ້ນະ. ນີ້ກະຊິເປັນເຮີບ້ານດົງທະດານະພີ່ນ້ອງເນາະ ເຮີງາມເດ້ພີ່ນ້ອງເອີຍ ມານີ້ ລົງຈັກລ່ອງແລ້ວມື້ນີ້ນະ? ມື້ນີ້ຍ່າງ ມື້ນີ້ ຖ້າ ເປັນຕອນແລງ ຖ້າເປັນຕອນແລງເນາະ. ເຈີກັບທີມແລ້ວວະ ບ້ານດົງນາຂາມ ບ້ານດົງນາຂາມ. ເທບປະດິດ. ເທບປະດິດເນາະ. ຖ້າລໍຊົມນຳກັນພີ່ນ້ອງ ວ່າເພີຊິຊະນະ. ບໍ່ຮອດເສຍຈັກລ່ອງ ຊະນະຈັກລ່ອງລະ? ສະບາຍດີທຸກຄົນ ສະບາຍດີ. ຍັງທັນລະເສໄດ໋ ທັນລະເສບໍ່? ມື້ແລງ. ມື້ແລງນີ້ເຈີກັບບ້ານແລ້ວວະ? ກັບອັນບ້ານດົງທະດາແຫຼະ ດົງທະດາ. ຖ້າລຸ້ນນຳກັນເນາະ ວ່າເພີຊິໄປເພີເນາະ. ແຕ່ທີມຍິງນີ້ໄດ້ເຮົາຮອບແລ້ວ ຖ້າແຕ່ຊິງຜູ້ຍິງນະ. ຍັງແຕ່ທີມຊາຍເນາະ ຍັງແຕ່ທີມຊາຍ. ດຽວຂ້ອຍກໍຊິຍ່າງເລາະໄປທາງພຸ້ນພີ່ນ້ອງ. ສະບາຍດີ. ອັນຈັກລ່ອງລະຊຸມເຈົ້ານະ? ສອງ. ສອງລ່ອງລະ. ບັດນີ້ນະ ຖ້າເຮົາຊິງບໍ່ແນ່ເລີຍ. ມື້ອື່ນ. ຍັງລະເຈີກັບບ້ານເລີຍບັດນີ້ນະ. ຈັກ ອັນນີ້ຮູ້ຈັກ. ຊື່ແນວເລີຍວ່າຊື່ເຈົ້ານະ ຂ້ອຍລືມລະ. ວາດສະໜາເນາະ. ເຮັດຢູ່ຫ້ອງແລ້ວລະ? ມ.7 ຈົບປີນີ້ເນາະ. ຍັງໂສດບໍ່ຕອນນີ້ນະ? ໂສດ. ໂສດຢູ່ເນາະ. ສາວບ້ານບຶງພີ່ນ້ອງ ຈົບຜູ້ງາມ. ສະບາຍດີ. ສະບາຍດີ. ຊື່ແນວເລີຍຫວາ? ຊື່ໂອລາ. ຊື່ໂອລາ. ອັນເສຈັກລ່ອງ ຊະນະຈັກລ່ອງລະ? ເສສາມລ່ອງແລ້ວມື້ນີ້. ຍັງລະເຈີກັບທີມເລີຍອີກບັດນີ້? ຍັງແຕ່ອິນຊີເລັກລຳດຽວ. ເຈີ ພາຍເນາະເດ້ມື້ນີ້ ມີແຕ່ສະພາສີພາຍ ມືອາຊີບ ສາວສີພາຍຂອງ. ມີແຕ່ເຈີສາຍເນາະບັດນີ້ເນາະ. ສາຍເນາະທັງໝົດ. ກາຍນັ້ນນະຕົກມາແລ້ວເນາະ. ກາຍນັ້ນຕົກແລ້ວ. ຜູ້ຍິງເດ້? ຜູ້ຍິງຍັງຢູ່ມື້ອື່ນ. ມື້ນີ້ນະບໍ່ໄດ້ລົງບໍ່ຜູ້ຍິງນະ? ບໍ່ໄດ້ລົງມື້ນີ້ ເປັນມື້ເຊົ້າມື້ນີ້. ອັນນີ້ຊິເປັນ ທີມສາຍໃນກັບທີມເຊົ້າ. ເຊົ້າລົງ. ອັນນີ້ຊິເປັນທີມບ້ານວຽງໄຊພີ່ນ້ອງເອີຍ ຜູ້ບ່າວບ້ານວຽງໄຊ. ຕອນນີ້ກຳລັງເທບຫົວເຮີກັນຢູ່ພີ່ນ້ອງເອີຍ ກຳລັງເຂົ້າສູ່ຈຸດເປາະ. ຖືວ່າຄົນມາຊົມມາເຊມື້ນີ້ກໍຫຼາຍໜ້າຫຼາຍຕາສົມຄວນພີ່ນ້ອງເອີຍ. ຖືວ່າບ້ານໃກ້ຊິດມິດໃກ້ຄຽງນີ້ນະມາໝົດພີ່ນ້ອງເອີຍ. ຜູ້ຢູ່ເຄີຢູ່ໄກກໍມາ ຂີ່ລົດຈັກລົດໄຖມາພີ່ນ້ອງເອີຍ ລົດໃຫຍ່ ເດັກນ້ອຍຜູ້ໃຫຍ່ມີຫຼາຍພີ່ນ້ອງເອີຍ. ອັນນີ້ຊິເປັນ ປກສ ພີ່ນ້ອງເອີຍ. ຕອນນີ້ກຳລັງເທບຫົວເຮີວ່າກຳລັງຊິປ່ອຍພີ່ນ້ອງເອີຍ. ແຕ່ວ່ານີ້ໃຜຊິໄປໃຜເນາະພີ່ນ້ອງເນາະ. ນີ້ສູສີສູສີກັນໄປແລ້ວນະທຸກຄົນ. ດຽວພານີ້ໄປກວ່າເນາະພີ່ນ້ອງເນາະ. ພາເບິ່ງຕາເວັນອອກໄປກວ່າແລ້ວ ທາງຕາເວັນຕົກນີ້ຟືດໆໄປແດ່ພີ່ນ້ອງເອີຍ. ຖືວ່າຍັງນຳຢູ່ຕອນນີ້ເນາະພີ່ນ້ອງເນາະ. ເຂົ້າເສັ້ນໄຊ ແລ້ວກະຊິຍ່າງເລາະມາຮົ່ມໄມ້ນີ້ພີ່ນ້ອງເອີຍ ເພາະວ່າແດດກະເລີ່ມຮ້ອນແດ່ລະມື້ນີ້ນະ. ບາງເທື່ອກະຝົນຍິບແດ່ ແລ້ວກະແດດມາແດ່ພີ່ນ້ອງເອີຍ ມື້ນີ້ກະຊິຍ່າງເລາະມາດ້ານໃນພີ່ນ້ອງເນາະ. ດ້ານໃນພີ້ກະຄົນຖືວ່າຫຼາຍສົມຄວນແດ່. ອັນນີ້ກະ ດ້ານນີ້ກະຊິມີແນວຢູ່ແນວກິນພີ່ນ້ອງເອີຍ ຖືວ່າຫຼາຍສົມຄວນນະນີ້ ແນວຢູ່ແນວກິນ. ຄົນກະມາຊື້ແນວຢູ່ແນວກິນນີ້ ຄົນກະຫາເລາະຫາຊື້ເຄື່ອງຊື້ຂອງພີ່ນ້ອງເອີຍ ຖືວ່າມາກໜ້າຫຼາຍຕາສົມຄວນນະ. ຕອນນີ້ບັນຍາກາດລົມເຢັນໆພີ່ນ້ອງເອີຍ ແລ້ວກະລົມພັດຄືຝົນຊິຕົກເນຍ ລົມແຮງຕອນນີ້ນະພີ່ນ້ອງເອີຍ. ມີເພຢາງຕີງ ປາດເຕ ພີ້ກະມີຊົງມີເຊີນະທຸກຄົນ ຫຼາຍສົມຄວນນະ ເຄື່ອງກະມີແຕ່ໂຕງາມທັງໝົດນະ. ມາຮອດເຖິງແລ້ວບໍ່ສາວນົກ? ຮອດເຖິງແລ້ວເນາະ. ໄປເບິ່ງແລ້ວສົ່ງເຮີນະ. ຍັງເນາະ. ສະບາຍດີ. ມາຮອດເຖິງແລ້ວໄວນະ. ມາແຕ່ເຫິງ. ມາກັບເພິ່ນວະ? ມາກັບໝູ່ສອງຄົນ. ຂີ່ລົດເພິ່ນມານະ. ຂີ່ລົດໃຫຍ່ມາ. ຢູ່ບ້ານແລ້ວຫວາເຈົ້ານະ? ນາຖົມ ນາຖົມເນາະ. ຂ້ອຍລືມລະ. ອັນຈັກໂມງຍັງມື້ນີ້ນະ? ຈັກໜ້ອຍກໍມື້ແຫຼະ. ຖ້າເບິ່ງຕອນແລງຈັກໜ້ອຍກໍມື້ເນາະ. ໄປໃສແຕ່ລະມື້ນະ? ຢູ່ເຮືອນ. ກ່ຽວລາເຂົ້ານະ? ກ່ຽວແລ້ວ. ສະບາຍດີ. ຊື່ແນວໃດຫວາເຈົ້ານະ? ຊື່ລີ. ຮຽນຢູ່ບໍ່ຕອນນີ້ນະ? ອອກແລ້ວເນາະ. ໄປເຮັດງານບໍ່ ຫຼືຢູ່ບ້ານ? ກ່ຽວແລ້ວບໍ່ເຂົ້ານະ? ຍັງທັນແກ່ບໍ່? ມາກັບໃຜບໍ່ມື້ນີ້ນະ? ມາກັບໝູ່. ຈັກໂມງຍັງມື້ນະ? ຕອນຊິແລງໆພຸ້ນແຫຼະເນາະ. ອັນນີ້ກໍມາເຈີນ້ອງໆກັບພີ່ນ້ອງ. ຊື່ແນວໃດຫວາເຈົ້ານະ? ຊື່ນາງ. ບ້ານແລ້ວຫວາ? ບ້ານໜອງເດີນ. ບ້ານໜອງເດີນເນາະ. ຮຽນຢູ່ບໍ່ຕອນນີ້ນະ? ຮຽນ. ຫ້ອງເລີລະ? ມ.4. ມ.4 ເນາະ. ໂສດຢູ່ບໍ່ຕອນນີ້ນະ? ໂສດ. ໂສດຢູ່ເນາະ. ຈີບໄດ້ພີ່ນ້ອງ. ຜູ້ນີ້ຊື່ແນວໃດຫວາ? ຊື່ນາງ. ນາງ. ຊື່ນາງຫຼາຍເລີຍເນາະ. ຢູ່ບ້ານແລ້ວຫວາ? ບ້ານໜອງນ້ຳບໍ່. ບ້ານໜອງນ້ຳບໍ່. ຮຽນຫ້ອງເລີລະເຈົ້ານະ? ຫ້ອງ ມ.4. ມ.4 ເນາະ. ຍັງໂສດເລີຍ ຕອນນີ້ມີແຟນລະ? ມີແຟນແລ້ວ. ຜູ້ງາມເນາະ ກໍມີແຫຼະ. ສະບາຍດີ. ມາຮອດເຖິງແລ້ວບໍ່? ມາແຕ່ເຊົ້າ. ມາເຊົ້ານີ້. ຈັກໂມງຍັງມື້ນີ້? ປະມານ 4 ໂມງ. ຖ້າເບິ່ງຕອນແລງພຸ້ນແຫຼະເນາະ. ມາແຕ່ບ້ານແລ້ວຫວາ? ໜອງເດີນ. ບ້ານໜອງເດີນຄືດຽວເນາະ. ຮຽນຫ້ອງເລີລະ? ມ.3. ມ.3 ເນາະ. ຕອນນີ້ຍັງໂສດຫຼືມີແຟນລະ? ໂສດ. ໂສດເນາະ. ສາວໜອງເດີນ ພີ່ນ້ອງເອີຍ ຜູ້ເຈົ້າຜູ້ງາມ ໂສດ. ສະບາຍດີ. ສະບາຍດີ. ຊື່ແນວໃດຫວາເຈົ້ານະ? ຊື່ໃໝ່. ຊື່ໃໝ່. ມາຮອດເຖິງແລ້ວບໍ່? ມາຮອດແຕ່ເຫິງແລ້ວ. ທາງໄມ່ຍາກບໍ່? ບໍ່ ບໍ່ໄດ້ຍາກ. ແລ້ວບໍ່ກ່ຽວເຂົ້ານະ? ຍັງ. ມາກັບໃຜຫວາມື້ນີ້ນະ? ມາກັບໝູ່. ມາກັບໝູ່ເນາະ. ຢ້ານວ່າມາກັບຜູ້ບ່າວ. ບໍ່ມີ. ຍັງໂສດຢູ່ບໍ່? ໂດຍ. ຈີບໄດ້ເນາະ. ໂດຍ. ຊື່ເຟສແນວໃດຫວາ? ຊື່ເຟສໃໝ່ໆ ພາສາອັງກິດ. ໃໝ່ໆ ພາສາອັງກິດເນາະ. ໂດຍ. ມື້ອື່ນກໍມາບໍ່? ຢ້ານບໍ່ໄດ້ມາ. ໄປແນວໃດ ໄປກ່ຽວເຂົ້າບໍ່? ໄປເຊີ? ໄປກ່ຽວເຂົ້າ. ຍັງຫຼາຍບໍ່ເຂົ້າເຈົ້ານະ? ຍັງຫຼາຍ. ເອົາບໍ່ຜູ້ກ່ຽວຊ່ອຍນະ? ເອົາ. ເປັນຈັ່ງໃດຜູ້ກ່ຽວຊ່ອຍຢູ່ໄດ໋ພີ່ນ້ອງເອີຍ. ອັນນີ້ຊິເປັນເຮືອບ້ານໜອງເດີນພີ່ນ້ອງເອີຍ. ປ້າ ແຕ່ລຳງາມອີ່ຫຼີເດ້ພີ່ນ້ອງເອີຍ. ເຂົາຊິລົງແຂ່ງຕອນແລງພີ່ນ້ອງເອີຍ. ຕອນນີ້ກໍປະມານບ່າຍໂມງຫຼື 2 ໂມງເນາະພີ່ນ້ອງເນາະ ປະມານນີ້ ກຳລັງເອົາລົງພີ່ນ້ອງ. ສະບາຍດີ. ຊື່ແນວໃດຫວາເຈົ້ານະ? ຊື່ພິມ. ຊື່ພິມ. ຮຽນຫ້ອງເລີຕອນນີ້ນະ? ອອກແລ້ວ. ອອກແລ້ວເນາະ. ຢູ່ບ້ານແລ້ວຫວາ? ບ້ານນາຍອນ. ບ້ານນາຍອນເນາະ. ອັນລົງໃນນາມທີມເພິ່ນບໍ່ນີ້ນະ? ໝູ່ມີພັດເນາະ. ອັນຊະນະຈັກລອງ ເສຍຈັກລອງລະ? ຊະນະສອງ. ຍັງນະເຈີ ອັນກັບບ້ານເລີຍບັດນີ້ນະ? ບ້ານເລີຍ. ອັນນີ້ທີມໝູ່ມີພັດເດ້ ຜູ້ສາວທາງບ້ານນາຍອນພີ່ນ້ອງ ມີແຕ່ຜູ້ຈົບໆງາມໆທັງໝົດເດ້ນີ້. ສະບາຍດີ. ໂດຍ ສະບາຍດີ. ຊື່ແນວໃດຫວາເຈົ້ານະ? ນ້ຳເພັດ. ເຄີຍຈະໄດ້ລົງອີກບໍ່ທີມເຈົ້ານະ? ເຄີຍແລ້ວ. ເຄີຍແລ້ວເນາະ. ເຈີກັບບ້ານເລີຍຫວາ? ບ້ານວຽງໄຊ. ບ້ານວຽງໄຊເນາະ. ອັນຄັນເຈີກັບບ້ານວຽງໄຊນີ້ລະ ເຮົາອັນຮອບເທົ່າໃດຫວາ? ຍັງ. ອັນນີ້ຊິເປັນສາວໆທາງບ້ານນາຍອນພີ່ນ້ອງ ມີແຕ່ຜູ້ຈົບຄົບງາມທັງໝົດເດ້ ສາວສີພາຍນີ້. ສະບາຍດີ. ມາແຕ່ບ້ານເລີຍນະ? ບ້ານນາມົນ. ມາຮອດເຖິງແລ້ວບໍ່? ຂີ່ລົດບໍ່ມານະ? ຂີ່ລົດຈັກ. ມາຈັກຄົນຫວາ? ຊື່ແນວໃດເຈົ້ານະ? ຊື່ທອງ. ຮຽນຫ້ອງເລີລະ? ມ.7 ເນາະ. ຄົນນີ້ຊື່ແນວໃດຫວາ? ຊື່ແນວໃດເຈົ້ານະ? ນາງ. ນາງ. ຮຽນຫ້ອງເລີລະ? ມ.5. ມ.5. ມາຮອດເຖິງແລ້ວບໍ່? ອັນຍັງໂສດຢູ່ບໍ່ຕອນນີ້ນະ? ມີຜູ້ບ່າວລະ? ມີແລ້ວເນາະ. ຈົບຜູ້ງາມປານນີ້ມີເດີ ສາວບ້ານນາມົນພີ່ນ້ອງ. ຕອນນີ້ກຳລັງຖີບຫົວເຮືອກັນຢູ່ພີ່ນ້ອງເອີຍ ກຳລັງເຂົ້າສູ່ຈຸດປ່ອຍຕອນນີ້. ທາງບ້ານວຽງໄຊພົບກັບແກ້ງເກາະນະພີ່ນ້ອງເນາະ ໄຫຼຫຼັງໄປແລ້ວ ບ້ານວຽງໄຊໄຫຼຫຼັງແກ້ງເກາະໄປແລ້ວອັນນີ້. ໂອ້ ແກ້ງເກາະດືບໆໆໄປໜ້າແລ້ວພີ່ນ້ອງເອີຍ. ແຕ່ວ່າບ້ານວຽງໄຊກໍຍັງນຳຢູ່ນະພີ່ນ້ອງເອີຍ ນຳບໍ່ຖອຍຢູ່. ແຕ່ວ່າໜ້າຊິແກ້ງເກາະແລະເຮົາເສັ້ນສາຍກ່ອນເນາະພີ່ນ້ອງເນາະ. ນ້ຳແຕກກະຈຸຍກະຈາຍໄປລະແກ້ງເກາະເຮັດນະ. ອັນນີ້ຊິເປັນລູກຊາຍຫຼ້າພີ່ນ້ອງເອີຍ ລູກຊາຍຫຼ້າ. ສີນ້ຳຕານ. ສາວນ້ຳຕານມາແຕ່ບ້ານໂຄນສູງ ຂີ່ລົດເພິ່ນມານະ? ຮູ້ຈັກເນາະ. ມາຈັກຄົນເນາະມື້ນີ້ນະ? ສີ່ຫ້າຄົນ. ຜູ້ນີ້ໄດ້ຊື່ແນວໃດວະ? ຊື່ໃບເຕີຍ. ຊື່ໃບເຕີຍ. ຮຽນຫ້ອງເລີຍລະ? ຫ້ອງ ມ.3. ຫ້ອງ ມ.3. ອັນຕອນນີ້ໂສດຢູ່ບໍ່? ຍັງມີຜູ້ບ່າວລະ? ໂສດ. ໂສດຢູ່ເນາະ. ເຈົ້າກະໂສດຄືດຽວບໍ່? ຊື່ແນວໃດເຈົ້ານະ? ຊື່ຈັນ. ຮະ? ຈັນ. ຈັນ. ຮຽນຫ້ອງເລີຍລະ? ມ.5. ມ.5 ເນາະ. ຍັງໂສດຕອນນີ້ນະ? ໂສດ. ໂສດຄືດຽວເນາະ. ນ້ອງໆ ທາງບ້ານໂຄນສູງຊິມາເບິ່ງບຸນຊ່ວງເຮີນີ້ ມີແຕ່ຜູ້ຈົບໆ ງາມໆ ທັງໝົດໄດ໋ນີ້ຕິ. ຕອນນີ້ກຳມະການເພິ່ນກຳລັງເບິ່ງຫົວເຮີຢູ່ເນາະ ພີ່ນ້ອງເນາະ. ຖືວ່າແດດຕອນນີ້ກໍຮ້ອນໆ ເຮີກໍຖືວ່າງາມສົມຄວນນະ ພີ່ນ້ອງເອີຍ. ກຳມະການເພິ່ນກຳລັງເທຫົວເຮີຢູ່ຕອນນີ້ເນາະ ພີ່ນ້ອງເນາະ. ກຳລັງເລີ່ມຊິປ່ອຍ ພີ່ນ້ອງເອີຍ. ກຳລັງປ່ອຍອອກແລ້ວ ພີ່ນ້ອງເອີຍ. ມື້ນີ້ນ້ຳແຕກກະຈຸກະຈາຍອອກໄປແລ້ວ ສູສີສູສີເກີນໄປແລ້ວ ພີ່ນ້ອງເອີຍ. ໃຜຊິໄປ ໃຜຊິຢູ່ເນາະ ພີ່ນ້ອງເນາະ. ນ້ຳແຕກກະຈຸກະຈາຍໄປແລ້ວ ພີ່ນ້ອງເອີຍ. ໂອ້ຍ ນາຍທ້າຍອັນຫັກໄປພຸ້ນແລ້ວ ພີ່ນ້ອງເອີຍ. ໂອ້ ນາຍທ້າຍເຮັດໄວ້ນັ້ນໂຫດ. ໃຜຊິໜີເນາະ ພີ່ນ້ອງເນາະ. ສີປາວານກັບສາຍລົມເຢັນ ພີ່ນ້ອງເອີຍ. ວ່າເພິ່ນຊິຊະນະໄປເນາະ ພີ່ນ້ອງເນາະ. ຖ້າເບິ່ງກຳມະການເພິ່ນປະກາດຜົນ ພີ່ນ້ອງເອີຍ. ຕອນນີ້ກຳລັງເທຫົວເຮີກັນຢູ່ ພີ່ນ້ອງເອີຍ. ກຳລັງກຽມຊິປ່ອຍ ພີ່ນ້ອງເອີຍ. ວ່າເພິ່ນຊິໄປເພິ່ນເນາະ ພີ່ນ້ອງເນາະ. ໃຜຊິໜີ ໃຜຊິຢູ່ຮອບນີ້ເນາະ ພີ່ນ້ອງເນາະ. ປ່ອຍເອົາແລ້ວເນາະ ພີ່ນ້ອງເນາະ ປ່ອຍເອົາແລ້ວຕອນນີ້. ໃຜຊິໜີ ໃຜຊິຢູ່ ໃຜຊິໜີ ໃຜຊິຢູ່ ພີ່ນ້ອງເອີຍ. ນ້ຳແຕກກະຈຸຍກະຈາຍໄປແລ້ວ ສູສີສູສີກັນໄປແລ້ວ ພີ່ນ້ອງເອີຍ. ເຮັດເຊັດ ເຮີຈະລົ້ມແລ້ວ ພີ່ນ້ອງເອີຍ. ໂອ້ ແຮງໆແລ້ວ. ໂອ້ ເປັນຕາເຮີລົ້ມມາເລີຍ. ໜ້າຊິເບິ່ງຝັ່ງອັນຕາເວັນນອກໄປກວ່າເນາະ ພີ່ນ້ອງເນາະ. ທີມເສື້ອສີຂາວນີ້ ເທບປະດິດດາວາ ພີ່ນ້ອງເອີຍ. ສີນາວາໜີໄປກ່ອນ ພີ່ນ້ອງ ເຂົ້າເສັ້ນໄຊໄປ. ຕອນນີ້ກໍກຳລັງຊິກຽມເຂົ້າສູ່ຈຸດປ່ອຍນະ ພີ່ນ້ອງເນາະ. ຖືວ່າຄົນມາຊົມມາເຊມື້ນີ້ກໍຫຼາຍນະ ພີ່ນ້ອງເອີຍ. ຖືວ່າມາມາກໜ້າຫຼາຍຕາສົມຄວນ ພີ່ນ້ອງເອີຍ. ບ້ານໃກ້ຊິດມິດໃກ້ຄຽງນີ້ກໍມາໝົດແລ້ວ ພີ່ນ້ອງເອີຍ. ປາເຂົ້າປານ້ຳມາບາງຄົນກໍເນາະ ພີ່ນ້ອງເນາະ. ປາກ່ອນເຂົ້ານະ ມາເບິ່ງບຸນຊ່ວງເຮີກ່ອນ ພີ່ນ້ອງເອີຍ. ເຂົ້າກໍປະມານແລ້ວ ບຸນຊ່ວງເຮີຍັງໄປໂຄມັນອີກນະ. ບາງຄົນກໍກ່ຽວເຂົ້າກ່ຽວນ້ຳຢູ່ແຕ່ບ້ານ ພີ່ນ້ອງເອີຍ. ບໍ່ໄດ້ມາ ຖ້າມາມື້ອື່ນ ຫຼືບໍ່ໄດ້ມາ ບາງຄົນກໍ. ຮອບນີ້ລະຫວ່າງເທບທິດາດອກແກ້ວເນາະ ພີ່ນ້ອງເນາະ ພົບກັບໝໍມີພັດ ພີ່ນ້ອງເອີຍ ໃນນາມທີມນາຍ້ອນ ພີ່ນ້ອງເອີຍ. ຖືວ່າຕອນນີ້ກຳລັງເທຫົວເຮີກັນຢູ່ ພີ່ນ້ອງເອີຍ. ໄປແລ້ວພີ່ນ້ອງເອີຍ ລະຫວ່າງໂມມີພັດກັບອັນນັ້ນພີ່ນ້ອງເອີຍ ເພິ່ນຊິໄປເພິ່ນພີ່ນ້ອງເອີຍ. ກຳລັງຊູຊີຊູຊີກັນໄປຢູ່ພີ່ນ້ອງເອີຍ ໃຜຊິໜີໃຜຊິຢູ່ເນາະພີ່ນ້ອງເນາະ ຕອນນີ້ເນາະ. ໂອ້ ຍັງບໍ່ຮູ້ຜົນຊະນະເນາະພີ່ນ້ອງເນາະ ໂມມີພັດ ຫຼື ທາດດອກແກ້ວພີ່ນ້ອງເອີຍ ເພິ່ນຊິຊະນະ ເພິ່ນຊິແພ້ເນາະພີ່ນ້ອງເນາະ. ຖືວ່າເຮົາເສັ້ນໄຊໄປເປັນທີ່ຮຽບຮ້ອຍແລ້ວຕອນນີ້ພີ່ນ້ອງເອີຍ. ສະບາຍດີສາວທອງ. ສະບາຍດີ. ມາແລ້ວກໍຕັ້ງແຕ່ຕອນເຊົ້າ. ຂີ່ລົດເພິ່ນມານະ. ຫາກໍລົງມາເບິ່ງເຮີດຽວນີ້. ໄປເຊີແຕ່ເກົ່າ ເພິ່ນໄປຫາເລາະແຖວອື່ນຮູ້ບໍ່? ຢູ່ເພິ່ນມາ. ອັນຈັກໂມງຍັງມື້ນີ້ນະ? ກໍຍັງມານອນນີ້. ແລ້ວລະບໍ່ເຂົ້າຊຸມເຈົ້ານະ? ຍັງ ປະເຂົ້າມາທ່ຽວກ່ອນ. ກ່ອນ ປະມານມື້ອື່ນມື້ຮືຍັງໂຄເຂົ້າເນາະ. ນີ້ເຂົ້າກ່ອນ ນີ້ປະເຂົ້າ. ອັນນີ້ສາວທອງກັບສາວເປ້ງເພິ່ນພີ່ນ້ອງ ຊິມາທ່ຽວບຸນຊົງເຮີ ສາວບ້ານວຽງໄຊ ຜູ້ຈົບຜູ້ງາມເດີພີ່ນ້ອງເອີຍ. ສະບາຍດີ. ສະບາຍດີ. ມາແຕ່ບ້ານລະໄວນະ? ບ້ານກົກແດງ. ບ້ານກົກແດງ ມາຮອດເຖິງລະບໍ່? ຫາກະມາຮອດ. ຂີ່ລົດເພິ່ນມານະ? ຂີ່ລົດຈັກ. ຊື້ໃນເລີບໍ່ເຈົ້ານະ? ຊື້ສົ້ມ. ຊື້ສົ້ມ. ຕອນນີ້ຮຽນຢູ່ບໍ່? ຮອດແລ້ວເນາະ. ຕອນນີ້ສະຖານະໂສດບໍ່ ຫຼືມີແຟນລະ? ໂສດ. ໂສດເນາະ. ເຈົ້າເດ ຊື້ໃນເລີວະ? ຊື້ໝົກ. ຊື້ໝົກ. ຮຽນຢູ່ບໍ່ຕອນນີ້ນະ? ຮຽນ. ຫ້ອງເລີລະ? ຫ້ອງ ມ.5 ເນາະ. ຕອນນີ້ສະຖານະນັ້ນເລີ ຍັງຕອບບໍ່ໄດ້. ໂສດ. ເຈົ້າໄດ້ຊື້ໃນເລີວະເຈົ້ານະ? ຕາ. ກົງຕາ. ແມ່ນ. ຢູ່ບ້ານກົກແດງຄືດຽວເນາະ? ແມ່ນ. ຮຽນຫ້ອງເລີລະ? ອອກແລ້ວ. ອອກແລ້ວເນາະ. ຕອນນີ້ນະຢູ່ບ້ານບໍ່ ຫຼືໄປຫາເຮັດງານ? ຢູ່ບ້ານ. ຢ້ານໄປຫາເຮັດງານ ໄດ້ໄປເນາະ. ຍັງໂສດບໍ່? ມີແຟນແລ້ວ. ມີແຟນແລ້ວ. ສາວບ້ານກົກແດງພີ່ນ້ອງ. ມາຮອດເຖິງແລ້ວບໍ່? ມາຮອດບ້ານໂມກ. ຂີ່ລົດເພິ່ນມານະ? ລົດຈັກ. ລົດຈັກ. ມາຈັກຄົນວະ? ມາສອງຄົນ. ຢ້ານມາກັບຜູ້ບ່າວ. ມີຜູ້ບ່າວ. ຊື້ໃນເລີວະ? ຊື້ຕາ. ຊື້ຕາ. ຮຽນຢູ່ບໍ່ຕອນນີ້ນະ? ອອກແລ້ວ. ອອກແລ້ວເນາະ. ຢູ່ບ້ານບໍ່ຄູ່ມື້ນະ? ແມ່ນ. ອັນຊື້ອັນເຟສບຸກໃນເລີວະ? ເຕະແລ້ວໄງ. ເຕະແລ້ວໄງ. ພາສາອັງກິດຫຼືພາສາລາວ? ພາສາໄທ. ພາສາໄທເນາະ. ເຈົ້າໄດ້ຊື້ໃນເລີວະ? ເວຫາ. ບ້ານລະວະ? ບ້ານຫ້ວຍເດີເນາະ. ມາສອງຄົນມື້ນີ້ແຫຼະເນາະ. ເຄີຍຢາກເມືອແລ້ວບໍ່? ຕອນນີ້ກະກຳລັງເລີ່ມຊິປ່ອຍອີກເນາະພີ່ນ້ອງເນາະ. ລະຫວ່າງບຶງພະເນາະພີ່ນ້ອງເອີຍ. ພົບກັບດົງທະດາພີ່ນ້ອງເອີຍ ເພິ່ນຊິໄປເພິ່ນນີ້ເປັນເງາະນີ້ ບ້ານບຶງຊິໜີ ຫຼືດົງທະດາຊິໜີເນາະພີ່ນ້ອງເນາະ. ກຳລັງປ່ອຍອອກໄປພີ່ນ້ອງເອີຍ ຊູຊີຊູຊີກັນອອກໄປຢູ່ພີ່ນ້ອງເອີຍ. ນ້ຳແຕກກະຈຸຍກະຈາຍອອກໄປແລ້ວພີ່ນ້ອງເອີຍນີ້. ໄປຊິໜີໄປຊິຢູ່ພີ່ນ້ອງເອີຍ. ຕອນນີ້ກຳລັງອີ ຍັງບໍ່ຮອດເສັ້ນໄຊ ຍັງອີນັ້ນເນາະພີ່ນ້ອງເນາະ. ເພື່ອຊິຮອດເສັ້ນໄຊແລ້ວ ໄປຊິໜີໄປເນາະພີ່ນ້ອງເນາະ. ເຮົາເສັ້ນໄຊເປັນທີ່ຮຽບຮ້ອຍພີ່ນ້ອງເອີຍ. ແຕ່ວ່າກຳມະການເພິ່ນຍັງມີປະກາດຜົນເນາະ ວ່າບ້ານເລີຊິຊະນະພີ່ນ້ອງເອີຍ. ອັນນີ້ລະຫວ່າງເທບແສນປີນະພີ່ນ້ອງ. ອັນນີ້ຊິເປັນເຮີບ້ານແກ້ງເກາະພີ່ນ້ອງເອີຍ. ຕອນນີ້ກຳລັງກຽມເຄີຊິປ່ອຍນະພີ່ນ້ອງເນາະນີ້. ຕອນນີ້ກໍປະມານຕອນ 2 ໂມງ ຫຼື 2 ໂມງປາຍໆນະພີ່ນ້ອງເນາະ. ລະຫວ່າງບ້ານໜອງເດີນພົບກັບແກ້ງເກາະພີ່ນ້ອງເອີຍ ວ່າເພິ່ນຊິໄປ ເພິ່ນຊິໜີ ເພິ່ນຊິຢູ່ເນາະພີ່ນ້ອງເນາະ. ບ້ານແກ່ງເກາະຢູ່ທາງຝັ່ງຕາເວັນຕົກ. ໄປແລ້ວພີ່ນ້ອງເອີຍ ສູສີສູສີກັນໄປແລ້ວພີ່ນ້ອງເອີຍ ໃຜຊິໜີໃຜຊິຢູ່ພີ່ນ້ອງເອີຍ. ນີ້ ລະຫວ່າງບ້ານໜອງເດີ່ນພົບກັບແກ່ງເກາະນະພີ່ນ້ອງເນາະ ນີ້. ໃຜຊິໜີໃຜຊິຢູ່ ໃຜຊິໜີໃຜຊິຢູ່ນະພີ່ນ້ອງເນາະ. ໃຜຊິໜີໃຜຊິຢູ່ນະພີ່ນ້ອງເນາະ ຕອນນີ້ເນາະ. ສູສີສູສີກັນ ເຮົາລັກໄສ້ພີ່ນ້ອງເນາະ ເຂົ້າເສັ້ນໄຊໄປເປັນທີ່ຮຽບຮ້ອຍ ແຕ່ວ່າຍັງມີຮູ້ຜົນເນາະພີ່ນ້ອງເນາະ ວ່າບ້ານໃດຊິຊະນະພີ່ນ້ອງເອີຍ ຖ້າກຳມະການເພິ່ນມາປະກາດຜົນພີ່ນ້ອງເອີຍ. ຜູ້ນີ້ບັດເປັນລະວ່າແມ່ ແມ່ ປ້າ ປ້າ ແມ່ກໍຊິເຖົ້າກວ່ານີ້ ແມ່ເຖົ້າກວ່ານີ້ກໍຈັກໜ້ອຍ. ແມ່ນ. ອັນ ພໍ່ໄດ້ບໍ່ໄດ້ມານຳ? ກ່ຽວແລ້ວລະບໍ່ເຂົ້ານະ? ວ່າແມ່ຈະພອນຜົວປ້າແລ້ວ ຍັງບໍ່ໄດ້ກ່ຽວຢູ່. ໂດຍ ພົບຄົນດັງເປັນນາງສາວພອນ. ເຈົ້າຢູ່ບ້ານໃດ? ຢູ່ບ້ານເວງ. ເຄີຍຈະເມືອແລ້ວບໍ່ນີ້ນະ? ແມ່ນ ຊິເມືອແລ້ວ. ມາກັບຜູ້ໃດ? ມາກັບເຂົາຫຼາຍຄົນນະ. ເຈົ້າໄປເຫັນຢູທູບບໍ່? ແມ່ນ ຢູທູບ ແລ້ວກະຕິກຕັອກກະເອົາລົງໄງ. ແຕ່ທີ່ຈິງມີຈື່ເດ້ ຢາກຖ່າຍຮູບນຳບໍ່? ຖ່າຍຮູບນຳໄໝ? ຖ່າຍກະຖ່າຍນຳແມ່. ເຂົາຈະຖ່າຍ FC ຈະຖ່າຍຮູບນຳ. ເຂົາຖ່າຍຮູບແດ່ເດັກນ້ອຍ. ໄປ ມາຊິຖ່າຍເຮີນີ້ ໄປແລ້ວຜູ້ນີ້ພັດ. ມາພົບຄົນດັງພີ່ນ້ອງເອີຍ. FC ຫຼາຍພີ່ນ້ອງເອີຍ ນີ້ໂຮມສາວພອນ. ສາວພອນມາບຸນຊົງເຮີ ເມືອງອາດສະພອນພີ່ນ້ອງເອີຍ. ແຕ່ຕະບິດນະ ເຂົາວ່າມີແມ່ນລາວ ຂ້ອຍໄປຈື່ລາວໄປເລີຍພີ່ນ້ອງເອີຍ. ເຈີຄົນດັງພີ່ນ້ອງເອີຍ. ໄປດຽວຊື້ເພິ່ນຢູ່ນີ້ນະ ຊື້ນ້ຳປັ່ນເນາະ. ຢາກເບິ່ງແລ້ວບໍ່ ເຂົາແຂ່ງເຮີນະ? ຈະນັ້ນກໍຊິໄປເບິ່ງອີກເນາະ ຊິເມືອລະ. ຕອນນີ້ກໍຕອນສີແລງໆເນາະພີ່ນ້ອງເນາະ ຄົນກໍເລີ່ມຫຼັ່ງເມືອຫຼາຍແລ້ວນະທຸກຄົນ. ເພີເຮົາມາເບິ່ງຢູ່ຈັງຫວັດເລີກະ ຢູ່ແຂວງເລີກະ ຄອມເມັນຢູ່ໃຕ້ຄອມເມັນໄດ້ເດີພີ່ນ້ອງເດີ. ແລ້ວສຳລັບຄລິບນີ້ກະຂ້ອຍຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ນະພີ່ນ້ອງເນາະ. ຂ້ອຍກະໄມ່ຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໝົດພີ່ນ້ອງເອີຍ. ແລ້ວສຳລັບຄລິບນີ້ກະຂ້ອຍກະຊິເມືອກ່ອນນະທຸກຄົນເດີ ເພາະວ່າມັນຕອນແລງໆ ຕອນເຍອະຄ່ຳໆນັ້ນແນ່ 3 ໂມງແລ້ວຕອນນີ້ເນາະພີ່ນ້ອງ. ເຈີກັນໃໝ່ໃນຄລິບໜ້າທຸກຄົນເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.